ກ່ອນ. ຊີມເບິ່ງ ເອົາເບິ່ງດູ ກ່ອນແລ້ວບໍ່? ຄຳໂຕໆ. ປາດ ມັນໄດ້ ຄຳໂຕໆ ແລ້ວພີ່ນ້ອງ. ກອບບໍ່? ກອບ. ແຈ່ວປາແດກບ້ານເຮົາ ທັງນົວ. ຄົນຜູ້ມັນກອບ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ FC ໝູ່ສູ່ຄູ່ສູ່ຄົນ ເປັນ FC ຝັ່ງລາວ ຝັ່ງໄທ ຫຼື ຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນເນາະ. ມື້ນີ້ກໍຊິມາປ່ຽນຄອນເທັນໃນການຖ່າຍຄລິບທຸກຄົນເນາະ ເພາະວ່າມື້ນີ້ກໍບໍ່ໄດ້ອອກໄປຂ້າງນອກທຸກຄົນ ອອກມານາມື້ນີ້. ຕັ້ງແຕ່ແລ້ວເຂົ້າແລ້ວນ້ຳກໍບໍ່ໄດ້ອອກມາເລີຍທຸກຄົນເນາະ. ມື້ນີ້ມີໂອກາດທຸກຄົນອອກມານາ ເພາະວ່າຊິອອກມາກິນໝາກມ່ວງທຸກຄົນມື້ນີ້. ເນຍ ໝາກມ່ວງຢູ່ນາ ປາດໂທ້ ຖືວ່າພໍໄດ້ກິນຢູ່ນີ້ແຫຼະທຸກຄົນ. ເອົາແລ້ວເປັນທີ່ຮຽບຮ້ອຍເນາະ ນີ້ທຸກຄົນ. ປາດໂທ້ ຍົວໆເລີຍທຸກຄົນເນາະ. ມາ ມາ ພີ່ນ້ອງເຮົາ ຢູ່ໃກ້ຢູ່ໄກ ຜູ້ໃດຢາກກະມາເດີທຸກຄົນເດີ. ມາບໍ່ທັນມື້ນີ້ ມື້ໜ້າກໍມາໄດ້ຢູ່ທຸກຄົນ. ນີ້ມາກັບເຈົ້າເກົ່າເຈົ້າເດີມທຸກຄົນເນາະ ສາວລານ້ອຍເພິ່ນ. ສະບາຍດີສາວລານ້ອຍ. ສະບາຍດີເດີ. ສະບາຍດີທຸກຄົນເນາະ. ໂອເຄທຸກຄົນເນາະ ທຳການເຮັດຫຍັງບັດນີ້? ກຳລັງຊິລ້າງນ້ຳ. ລ້າງນ້ຳເນາະທຸກຄົນເນາະ. ລືມເອົາມີດມາເນາະທຸກຄົນ. ໝາກມ່ວງເພິ່ນເກັບແລ້ວ ເຮົາລືມເອົາມີດ ເຮົາກໍໃສ່ພ້າອີໂຕ້ ຂໍອະນຸຍາດເນາະ ກໍຊິໃຫຍ່ແດ່ຈັກໜ້ອຍ. ກິນເບິດບໍ່ນີ້? ເບິດ. ກິນຫຼາຍປານໃດພຸ້ນບໍ່? ປ້າ ທຸກຄົນ. ປີນີ້ໝາກມ່ວງບໍ່ຄ່ອຍເປັນຫຼາຍ. ຫວງບໍ່ຊະ? ຫຶ? ຖ້າມີຄົນຢາກນີ້ໃຫ້ກິນຢູ່ບໍ່ນີ້? ໃຫ້ກິນຜູ້ລະໝາກ. ເອີ ຜູ້ລະໝາກ ທຸກຄົນ. ເບິ່ງຂັ້ນຕອນເພື່ອຊິໄດ້ກິນກັນມາງ່າຍໆເດີທຸກຄົນນີ້. ເພິ່ນມີສູດຂອງເພິ່ນດອກ ແຕ່ເພິ່ນເຮັດຫຍັງໃສ່ເບິ່ງທຸກຄົນເດີ. ກິນແລ້ວຕິດໃຈ ສູດນີ້ກິນແລ້ວຕິດໃຈ. ລ້າງ ເຄເລ ເຄເລລ້າງກ່ອນ. ກິນໝາກ ກິນກຳລັງແຊບເນາະ ພໍດີ. ເບິ່ງອັນແນວຂ້າງເປັນຕາຢ້ານດີເນາະ. ໂອ້ ຜ່າເຄິ່ງເລີຍບໍ່? ຜ່າເຄິ່ງ. ອໍ ແຕ່ວ່າມັນຊິບໍ່ງາມ ເພາະວ່າມັນບໍ່ແມ່ນມີດເດ້ ເປັນອີໂຕ້. ສຽງຜ່າກໍຍັງກອບແລ້ວທຸກຄົນ. ເກັບໃໝ່ຈາກຕົ້ນເດ້ ມັນກໍເລີຍກອບ. ບໍ່? ສົດໆໃໝ່ໆເດ້ນີ້. ຫຼາຍແຕະ ຕາມມາເລີຍຊິ ມື້ນີ້ບໍ່ໄດ້ໄປຫາຜູ້ສາວໂສດ. ໝາກມ່ວງສໍທຸກຄົນເນາະ ນີ້ໝາກມ່ວງສໍ ດີກິນຊັ້ນທຸກຄົນເນາະ ບໍ່ສົ້ມກັບບໍ່ຝາດ. ຖ້າໃຫຍ່ກວ່ານີ້ກໍຄືສົ້ມເນາະ ສ່ຳນີ້ກິນກຳລັງແຊບ. ຍັງບໍ່ໄດ້. ບໍ່ ໃນມັນອອກບໍ່? ເອົາອອກຢູ່ບໍ່? ຮະ ກິນບໍ່ໃນມັນກະ? ຮະ? ບໍ່ກິນ. ໂອເຄ. ເປັນຕາຢ້ານມີອັນອີໂຕ້ກັນເນາະ. ໂອເຄທຸກຄົນ ຫຼັງຈາກທີ່ເຮົາເອົາໃນມັນອອກຮຽບຮ້ອຍທຸກຄົນເນາະ ກໍມາເບິ່ງຂັ້ນຕອນຕໍ່ໄປເລີຍທຸກຄົນ. ໝູ່ເພິ່ນເຮັດສູດໃດຂອງເພິ່ນທຸກຄົນເນາະ. ນ້ຳແຂງທຸກຄົນ ນີ້ເຫັນບໍ່? ນ້ຳແຂງ ເຮົາຕ້ອງເອົານ້ຳແຂງໃສ່. ໂອ້ ຄືບໍ່ໃສ່ຖົງຢາງເດ້? ບໍ່ ແມ່ນມັນນ້ອຍໂພດແມ່ນບໍ່? ແຊ່ເພື່ອຫຍັງນະ? ແຊ່ເພື່ອໃຫ້ມັນກອບ ໃຫ້ມັນແບບ ບໍ່ ກິນແລ້ວແບບລົດຊາດແບບ ໂອ້ຍ ລືມຮອດທາງເມືອບ້ານ. ຄິດວ່າແຊ່ໃຫ້ມັນເຢັນບໍ່ແມ່ນບໍ່? ເຢັນແລ້ວມັນກໍກອບເລີຍ. ເອີ ແຊ່ດົນບໍ່ຊະ? ປະມານ 10 ນາທີ. ປະມານ 10 ນາທີ. ໂອເຄ ທຸກຄົນ ນັ່ງລໍ 10 ນາທີທຸກຄົນເນາະ. ໄປທຸກຄົນ ນັ່ງຖ້າໃຫ້ຮອດ 10 ນາທີທຸກຄົນເນາະ ແລ້ວກໍຊິມາຣີວິວທຸກຄົນເນາະ ຜົນງານກຳລັງຊິເລີ່ມເຮັດທຸກຄົນເນາະ. ທີ່ບໍ່ໄດ້ອອກໄປຖ່າຍຄລິບສົດໆ ກະຄາວຽກຕົວນີ້ແຫຼະທຸກຄົນນະ. ຂຸດຂຸມທຸກຄົນ ຂຸດຂຸມຊິເຮັດຫ້ອງນ້ຳ ເຮັດຫ້ອງນ້ຳຢູ່ນາ ເພາະວ່າຢູ່ນານີ້ມັນບໍ່ມີຫ້ອງນ້ຳໃຊ້ທຸກຄົນເນາະ ມັນບໍ່ສະດວກໃນການຂັບຖ່າຍທຸກຄົນເນາະ ເພາະວ່າເວລາເຈັບທ້ອງຫຍັງມາກໍຕ້ອງເມືອເຮືອນເນາະ ມັນບໍ່ສະດວກ ກໍເລີຍເຮັດຫ້ອງນ້ຳໃຫ້ເລີຍທຸກຄົນບັດນີ້. ແຕ່ກະເອົາຄຸມໄປກ່ອນທຸກຄົນເນາະ ສ່ວນອຸປະກອນກໍພຸ້ນແຫຼະ ໄດ້ເງິນໄດ້ຄຳພຸ້ນແຫຼະ ຈັ່ງຊິໄດ້ຊື້ມາໃສ່. ເຮັດໃດເຈ້? ກິນຂະໜົມ ກິນຂະໜົມ. ເຮົາຄືເຮົາເຮັດຕາມງົບທີ່ເຮົາມີ ມັນອາດຈະແບບວ່າ ອາດຈະແບບບໍ່ໄດ້ແລ້ວບາດດຽວ ຄືເຮົາທະຍອຍເຮັດຫັ້ນນະ ເຮັດຕາມທີ່ແຮງກຳລັງເຮົາເນາະ. ຢູ່ໄຮ່ຢູ່ນາຂ້ອຍມີເບິດ ມີຕົ້ນມະຂາມ ຕົ້ນໝາກງິ້ວ ຕົ້ນໝາກມ່ວງ ຕົ້ນໝາກພ້າວ ຕົ້ນໝາກຕານ ກໍໜໍ່ໄມ້ນີ້ ຕົ້ນໝາກນາວກຳລັງປູກ. ໃຜຖາມ? ບອກ FC ເນາະ ເຫັນມັນເປັນຫຼອກ ແຕ່ວ່າບໍ່ເຄີຍໄດ້ກິນ ເພາະວ່າມັນບໍ່ຈັບ. ໝາກພ້າວມີແຕ່ຕົ້ນ. ອັນນີ້ຕົ້ນໝາກໄຂ່ເດີທຸກຄົນ ຕົ້ນໝາກ ໄຂ່. ຈັກປີລະປູກນີ້? ໂອ້ ຮອດແລ້ວຈັກ 10 ປີ. ໄດ້ກິນຈັກໝາກແລ້ວ? ຍັງບໍ່ໄດ້ກິນຈັກໝາກຢູ່ ແຕ່ວ່າຕົ້ນໝາກລຳໄຍໄດ້ກິນແລ້ວ. ບໍ່ ນັ້ນນະ ຕົ້ນໝາກນີ້ ແມ່ນຕົ້ນຕົວຜູ້ໄດ້ນີ້ບໍ່? ບໍ່ຮູ້ເນາະ. ນີ້ຣີວິວມາຕົ້ນໝາກຫຸ່ງທຸກຄົນ ກຳລັງອອກຫຼອກນີ້ ເຫັນບໍ່? ນີ້ຕົ້ນໝາກພິກເຮົາກໍມີໝາກແລ້ວ ຕົ້ນໝາກເຜັດ. ໂອ້ ເພິ່ນຊິກິນເນາະ ມີໝາກຮຽບຮ້ອຍ. ອັນນີ້ຜັກແພວ ຜັກແພວ. ຫານເຫັນບໍ່? ຫຳຂະໜູນ ຫຳຂະໜູນ ຫຳໝາກມີ້ໃຊ່ປະ? ນີ້ຫຳໝາກມີ້ທຸກຄົນ ກິນສົ້ມກິນໝ້ຽງ ກິນໄດ້ເນາະນີ້. ໃຜຢາກມາເອົາເດີ ຢູ່ນາຂ້ອຍນີ້ກໍຄືແບບມີຕົ້ນໄມ້ຕົ້ນຕອກແບບ ອູ້ ຫຼາຍ ຫຼາຍແຮງ ມີແຕ່ຕົ້ນກິນໝາກເນາະ. ແມ່ນ ໜໍ່ໄມ້ກໍໄດ້ກິນຕະຫຼອດທັງປີເລີຍ. ໂອ້ ປູກໝາກມ່ວງໃຫຍ່ກໍກຳລັງເປັນ. ເປັນໝາກມ່ວງຫຍັງ? ໝາກມ່ວງຕົ້ນບໍ່? ໝາກມ່ວງຕົ້ນ. ທຸກຄົນ ໂອເຄທຸກຄົນເນາະ. ໄດ້ຈັກນາທີແລ້ວນີ້? ປະມານຮອດແລ້ວຈັກ 10 ນາທີ. ໂອ້ ແຈ່ວທຸກຄົນ ແຈ່ວ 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 ແຈ່ວປາແດກ. ເສຍດາຍບໍ່ມີກຸ້ງແຫ້ງໃສ່ເນາະ. ຖ້າມີກຸ້ງແຫ້ງໃສ່ນີ້ແຊບກວ່ານີ້. ໝາກມ່ວງເຮົາກໍໜ້າຈະເຢັນ ໄດ້ແລ້ວບໍ່? ໄດ້ທີ່ແລ້ວບໍ່? ໂອ້ ດຽວຈະລອງຊີມເບິ່ງກ່ອນ. ຊີມບໍ່? ເອົາເບິ່ງດູ ກ່ອນແລ້ວບໍ່? ຄຳໂຕໆ. ປາດ ມັນໄດ້ ຄຳໂຕໆ ແລ້ວພີ່ນ້ອງ. ກອບບໍ່? ກອບ ແຈ່ວປາແດກບ້ານເຮົາ ທັງນົວ. ຍອດ ຍອດຄວາມແຊບ. ໂອເຄທຸກຄົນເນາະ ຫຼັງຈາກເຮົາແຊ່ອັນນ້ຳກ້ອນ ຫຼືວ່ານ້ຳແຂງໄວ້ເປັນທີ່ຮຽບຮ້ອຍເນາະ ເຮົາກໍຊິມາກິນເລີຍທຸກຄົນເນາະ. ມາທຸກຄົນ ໂອ້ ມັນກອບ. ນີ້ທຸກຄົນ ເຫັນຢູ່ ເບິ່ງພໍ່ແມ່ພີ່ນ້ອງ ລົງອີກຈັກໜ່ອຍ. ອຶບ ອຶບ ເອົາກ້ອຍ ໄດ້ບໍ່? ໂອເຄເນາະ ເນາະ ເຫັນຢູ່. ມາ ມາທຸກຄົນ ກິນໝາກ ມາທຸກຄົນ ມາເລີຍ ລຸຍບັດນີ້. ວ້າວ ໂອ້ ພີ່ນ້ອງ ຂໍຄຳເລີ່ມຕົ້ນຄຳໃຫຍ່ກ່ອນອີກບັດ. ນີ້ທຸກຄົນ. ແຈ່ວແຊບແຮງ. ນີ້ຄືແຈ່ວ. ຖ້າເຮົາແຊ່ໃສ່ນ້ຳແຂງຊິ ມັນຈະບໍ່ສົ້ມແຮງທຸກຄົນ ມັນຈະເຢັນໆ ພໍດີກິນຄວາມສົ້ມ. ອີ່ມແລ້ວຄັບ. ສຸດຍອດ. ແກ້ວນ້ຳເຮົາ ເຮົາໄປເອົາຫຼອດມາ ຫຼອດນີ້. ເອົາເນາະ. ຄັກໆໆ. ເຜັດກຳລັງດີ. ນ້ຳກ່ອນ ນ້ຳກ່ອນທຸກຄົນ. ມີປະໂຫຍດທັງສອງເລີຍ. ກິນໄດ້ໝົດບໍ່? ເວລາເຮົາເຜັດເຮົາກະນ້ຳກ່ອນເນາະ. ໂອ້ ເຕັມຄຳ. ແຮງກິນແຮງແຊບທຸກຄົນ. ແຮງກິນແຮງແຊບພີ່ນ້ອງ. ສົດ. ອັນນີ້ຄືກິນຖ້າສາວເມຍ ເພາະເພິ່ນຍັງບໍ່ມາ ເພິ່ນນອນຫາກະຕື່ນ. ສາວເມຍນະ ບໍ່ໄດ້ກິນຖ້າເພິ່ນເນາະ. ເອີ ມາເຮົາຊິບໍ່ອີ່ມກ່ອນບໍ່? ສາວເມຍບ້ານປ່າ. ເລີ່ມເຜັດແລ້ວພີ່ນ້ອງ. ລົມພັດເຢັນໆຢູ່ນາເລີຍ ພໍຢູ່ນານີ້ ອາກາດມັນເຢັນ. ວິວທຳມະຊາດເນາະ. ມີສຽງໄກ່ ໄກ່ຢູ່ນາກໍບໍ່ຫຼາຍດອກ ປະມານ 10 ປາຍໂຕ ລວມທັງໂຕນ້ອຍ. ເລີ່ມແລ້ວບັດນີ້ ເລີ່ມແລ້ວ ເລີ່ມເຜັດ. ເຕັມຄຳ. ເຜັດທຸກຄົນ. ໃຜໄດ້ແຕ່ງແຈ່ວ ເຜັດບັດນີ້ ຫຼາຍພໍສົມຄວນເນາະ ເຕັມຄຳ. ແຊບບໍ່? ເຜັດໆ ນົວໆ. ເບິ່ງໄກ່. ເຜັດເນາະ. ເຜັດ ເຜັດທຸກຄົນເລີຍ. ກິນໄປກິນມາກໍຄືເຜັດຕອນນີ້. ບໍ່ຮູ້ຊິຫາຫຍັງມາລັບເຜັດປານນີ້ເນາະ ເຜັດອີ່ຫຼີ. ກໍຄືປະມານຮອດບໍ່ 20 ໜ່ວຍ? ວ່ານັ້ນລະ. ກິນບໍ່ເບິດເດ້ນີ້. ອີ່ມແລ້ວ. ເຜັດ. ເປັບຊີກໍເບິດເປັນຕຸກ. ເຮັດຈົນນີ້ເປັບຊີເບິດເປັນຕຸກລະ. ງຽບ ອາກາດນີ້ງຽບໆຢູ່ນະ ຈະບໍ່ວຸ່ນວາຍເນາະ ຢູ່ໄຮ່ຢູ່ນາ. ອີ່ມຄັກ ຂໍອະນຸຍາດບາດຄຳໂດຍ. ໄປໄວມາຊ້າ ກິນແລ້ວໄປໄວມາຊ້າ. ມີແຕ່ຕອນໝາກເຜັດເດ້ອັນນີ້. ມາທຸກຄົນ ເຜັດແລ້ວເນາະ ເອົາດີສົມມາພາຄວນທຸກຄົນເນາະ ປິດຈັອບ ຄຳສຸດທ້າຍ. ໂອເຄທຸກຄົນ. ສຳລັບຜູ້ໃດເນາະ ເຂົ້າເບິ່ງຄລິບນີ້ແລ້ວ ຄິດວ່າການທີ່ຄລິບຂອງເຮົາແບບນີ້ ຖືວ່າໂອເຄເນາະ ກໍຝາກສະໜັບສະໜູນແດ່ທຸກຄົນເນາະ ໂດຍການແບບວ່າ ຝາກກົດໄລກົດແຊ ຫຼືວ່າກົດຕິດຕາມໃຫ້ເນາະ. ຖ້າເກີດວ່າຄລິບນີ້ເນາະ ຍອດວິວມັນພໍໄດ້ ເຮົາກະເຮັດຄລິບນີ້ຕໍ່ໆໄປເລີຍທຸກຄົນເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເນາະ ບໍ່ວ່າຊິເປັນຝັ່ງໄທ ຝັ່ງລາວ ຫຼືວ່າຢູ່ຕ່າງປະເທດເນາະ ກົດໄລກົດແຊ ຝາກກົດໄລກົດແຊ ກົດຕິດຕາມໃຫ້ທຸກຄົນເນາະ. ໂອເຄ ມາທຸກຄົນ ຄຳສຸດທ້າຍ. ໂດຍ ໄວ້ພົບພໍ້ກັນໃນຄລິບໜ້າເດີທຸກຄົນເດີ ບາຍບາຍ.